ປະຊາຊົນສ່ວນຫຼາຍກວ່າ 70% ໃນເມືອງຕາໂອ້ຍ ແລະ ເມືອງສະໝ້ວຍ ແຂວງສາລະວັນ ຍັງທຸກຍາກຂາດເຂີນ ເພາະວ່າຍັງຂາດໂຄງຮ່າງພື້ນຖານທຸກຢ່າງ ເປັນຕົ້ນ ຍັງບໍ່ມີຖະໜົນຫົນທາງ, ໂຮງຮຽນ, ໂຮງໝໍ ຢ່າງທົ່ວເຖິງ. ດັ່ງເຈົ້າໜ້າທີ່ໂຄງການຫຼຸດຜ່ອນຄວາມທຸກຍາກ ແຂວງສາລະວັນ ກ່າວຕໍ່ວິທຍຸເອເຊຍເສລີວ່າ: ຖືວ່າກະນອນໃນເມືອງທຸກຍາກຂອງທົ່ວປະເທດຫັ້ນແຫຼະ ປະຊາຊົນນີ້ກວມເອົາອັດຕາສ່ວນທຸກຍາກກາຍເຄິ່ງໜຶ່ງເນາະ ກາຍເຄິ່ງໜຶ່ງ ປະມານ 70% ພຸ້ນແຫຼະ ເພາະວ່າບ້ານທຸກຍາກມັນຍັງກວມເອົາ 30 ບ້ານ ພົ້ນທຸກມີແຕ່ 26 ບ້ານ ໃນ 56 ໝູ່ບ້ານ. ລັດຖະບານລາວເປີດໃຫ້ປະຊາຊົນທົ່ວປະເທດ ອອກຄຳຄິດຄຳເຫັນຜ່ານເຟສບຸກຂອງລັດຖະບານ ເມື່ອວັນທີ 5 ພຶສຈິການີ້ ຕໍ່ຄຳຖາມທີ່ວ່າ ທ່ານເຊື່ອໝັ້ນບໍ່ວ່າປະເທດລາວຈະຫຼຸດພົ້ນຈາກສະພາບປະເທດດ້ອຍພັດທະນາພາຍໃນປີ 2024? ປາກົດວ່າມີປະຊາຊົນກວ່າ 700 ຄົນ ໄດ້ສະແດງຄຳຄິດເຫັນຕອບຄຳຖາມດັ່ງກ່າວ, ໃນນັ້ນມີປະຊາຊົນ 75% ບໍ່ເຊື່ອໝັ້ນວ່າລາວຈະສາມາດຫຼຸດພົ້ນຈາກປະເທດດ້ອຍພັດທະນາໄດ້ທັນເວລາກຳນົດ, ແຕ່ມີປະຊາຊົນພຽງ 25% ເຊື່ອໝັ້ນວ່າ ລາວຈະຫຼຸດພົ້ນຈາກປະເທດດ້ອຍພັດທະນາພາຍໃນປີ 2024. ດັ່ງປະຊາຊົນຊາວນະຄອນຫຼວງວຽງຈັນທ່ານໜຶ່ງ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 6 ພຶສຈິການີ້ວ່າ: ຖານະທີ່ເຮົາເປັນປະຊາຊົນນີ້ເນາະ ນີ້ເຮົາເຫັນວ່າມັນບໍ່ທັນເຖິງຂະໜາດນັ້ນດອກ ເພາະວ່າພັດທະນາທາງດ້ານໂຄງລ່າງ ຖະໜົນຫົນທາງມັນກໍຍັງບໍ່ດີພໍທີ່ຈະວ່ານັ້ນຫຼຸດພົ້ນຄວາມທຸກຍາກທີ່ວ່າເຖິງນີ້ນະ ມັນຍັງໄກນະ ເປັນຕົ້ນກໍການສຶກສາບໍ ຫຼືວ່າສຸຂະອະນາໄມຈັ່ງຊີ້ນະ ເຈົ້າ ແຮ່ງຄົນລາວນີ້ແຮ່ງຍາກແຮ່ງຈົນ ບັດສຸຂະອະນາໄມ ບັດຜູ້ທີ່ເປັນປະຊາຊົນຕາດຳໆນີ້ແຮ່ງໄດ້ໃຊ້ຈ່າຍ 100% ຈັ່ງຊີ້ນະ. ປະຊາຊົນທີ່ຍັງບໍ່ເຊື່ອໝັ້ນວ່າລາວຈະຫຼຸດພົ້ນຈາກປະເທດດ້ອຍພັດທະນາໃນປີ 2024 ສ່ວນຫຼາຍເວົ້າວ່າປະເທດລາວຍັງຂາດໂຄງຮ່າງພື້ນຖານ ເປັນຕົ້ນ ຂາດຖະໜົນຫົນທາງ, ໄຟຟ້າ, ນໍ້າປະປາ, ການສຶກສາ ແລະ ສຸຂະອະນາໄມ. ນອກຈາກນັ້ນ ຊາວລາວສ່ວນຫຼາຍຍັງມີຄວາມເຫັນວ່າ ລັດຖະບານລາວຄວນຫຼຸດຜ່ອນການສໍ້ລາດບັງຫຼວງ ແລະ ໜີ້ສິນສາທາລະນະໃຫ້ຫຼຸດລົງ.